ໜຶ່ງຈຸດເທົ່ານັ້ນ ຖ້າວ່າເຈົ້າເປັນເທຣດເດີເນາະ ເຈົ້າຕ້ອງຮູ້ເນາະ ນັ້ນກໍຄືຈຸດກັບໂຕຂອງຕະຫຼາດເດີທຸກຄົນເດີເນາະ. ໃຜທີ່ວ່າຍັງບໍ່ທັນຮູ້ຈຸດກັບໂຕ ກໍສາມາດເບິ່ງຄລິບວິດີໂອນີ້ໃຫ້ມັນຈົບກ່ອນເນາະ ກ່ອນທີ່ວ່າເຈົ້າຈະເລື່ອນຜ່ານເດີເນາະ. ອັນນີ້ມາເບິ່ງໄປນຳກັນທຸກຄົນເດີ ວ່າເປັນຈຸດໃດທີ່ວ່າມັນຈະກັບໂຕລົງ ຫຼືວ່າຈະກັບໂຕຂຶ້ນເນາະ ຖ້າວ່າເຈົ້າເປັນເທຣດເດີເນາະ. ຖ້າວ່າເຈົ້າຍັງບໍ່ຮູ້ເນາະ ກໍຕ້ອງເບິ່ງຄລິບນີ້ໃຫ້ມັນຈົບກ່ອນເດີເນາະ. ມາເດ້ ມາເບິ່ງໄປນຳກັນທຸກຄົນ ເປັນຈຸດໃດເດີ. ໂອເຄເນາະທຸກຄົນເນາະ ປັດຈຸບັນນີ້ຂ້ອຍກະເຂົ້າມາຢູ່ໃນກະດານ BX Trade ຮຽບຮ້ອຍເນາະ. ດຽວຈະມາແນະນຳຈຸດກັບໂຕຂອງຕະຫຼາດເນາະ ເຮົາຈະຮູ້ໄດ້ແນວໃດວ່າມັນຈະກັບໂຕແລ້ວເນາະ ກັບໂຕຂຶ້ນ ຫຼືວ່າກັບໂຕລົງເນາະ. ສັງເກດເບິ່ງດີໆເດີທຸກຄົນເດີເນາະ ນີ້ເນາະ ກໍຄືທຸກຄົນສັງເກດເບິ່ງເນາະ ຖ້າວ່າມັນເກີດເປັນແທ່ງທຽນທີ່ວ່າແດງກຶ່ນກິນຂຽວນີ້ ສະແດງວ່າຕະຫຼາດນີ້ເລີ່ມຈະກັບໂຕເປັນແນວໂນ້ມເທຣນຂາລົງແລ້ວເດີເນາະ. ເນາະ ເຫັນບໍ່ ມັນກຶ່ນກິນ ເຫັນບໍ່ ເປັນເທຣນຂາລົງງາມໆ. ແລ້ວບັດນີ້ຂຽວກຶ່ນກິນແດງເດ້ ເຫັນບໍ່ ມັນເລີ່ມກັບໂຕເປັນແນວໂນ້ມເທຣນຂາຂຶ້ນແລ້ວ ເຫັນບໍ່ທຸກຄົນ ຕະຫຼາດນະ ເຫັນບໍ່ ນີ້ເຫັນບໍ່. ເຫັນບໍ່ ຄືຈຸດນີ້ຄືກັນ ເຫັນບໍ່ ແມ່ນຢູ່ມັນບໍ່ໄດ້ກືນກິນຂຽວເນາະ ແຕ່ວ່າແທ່ງແດງນີ້ເກືອບຊະນະແຮງຊື້ເນາະ ສະແດງວ່າໃນຈຸດນີ້ມັນກະເລີ່ມຈະກັບໂຕແລ້ວ ຫຼືວ່າມັນກັບໂຕແລ້ວ ເຫັນບໍ່ທຸກຄົນ ນີ້ມັນກັບໂຕເປັນເທຣນຂາລົງແບບສີ່ແທ່ງທຽນເນາະ. ເຫັນບໍ່ ຄືກັບຈຸດນີ້ຄືກັນ ເຫັນບໍ່ ນີ້ ແມ່ນຢູ່ມັນບໍ່ໄດ້ກືນກິນເນາະ ຂຽວນີ້ບໍ່ໄດ້ກືນກິນແດງ ແຕ່ວ່າເກືອບຊະນະແຮງຂາຍເນາະ ເກືອບກືນກິນໄດ້ທຸກຄົນ ສະແດງວ່າຕະຫຼາດນີ້ເລີ່ມຈະກັບໂຕແລ້ວ ເຫັນບໍ່ ນີ້ມັນກະກັບໂຕໄປແລ້ວ ເຫັນບໍ່ ທຸກຄົນເດີ ໃນການເບິ່ງເນາະ ໃຫ້ທຸກຄົນສັງເກດເບິ່ງແບບນີ້ເນາະ ນີ້ເຫັນບໍ່ ຄືຈຸດນີ້ຄືກັນ ເຫັນບໍ່ທຸກຄົນ ນີ້ເຫັນບໍ່ ຈຸດນີ້ເຫັນບໍ່ ເຫັນບໍ່ ນີ້ມັນກະໄດ້ກັບໂຕ ເຫັນບໍ່ ນີ້ເຫັນບໍ່ ທຸກຄົນລອງສັງເກດເບິ່ງເນາະ ເຫັນບໍ່ ຊ່ວງທີ່ວ່າມັນກັບໂຕນີ້ ເຫັນບໍ່ ຄ້າຍຄືກັນເບິດເລີຍທຸກຄົນ ເຫັນບໍ່ ກໍຄືຈຸດນີ້ ເຫັນບໍ່ ຄືກັນ ເຫັນບໍ່ ລະຫວ່າງນີ້ ເຫັນບໍ່ ນີ້ ຄືຈຸດນີ້ກໍຄືກັນກັບລະຫວ່າງນີ້ ກັບລະຫວ່າງນີ້ ເຫັນບໍ່ ກັບລະຫວ່າງນີ້ ເຫັນບໍ່ທຸກຄົນ ເຈົ້າຕ້ອງຈື່ຈຳຈຸດນີ້ໃຫ້ມັນໄດ້ເນາະ ຖ້າວ່າເຈົ້າເປັນເທຣດເດີເນາະ ຖ້າວ່າເຈົ້າບໍ່ຢາກເສຍເງິນໃຫ້ກັບຕະຫຼາດເດີ ທຸກຄົນເດີເນາະ. ດຽວມາເບິ່ງເນາະ ຂ້ອຍຈະມາອອກພຽງໜຶ່ງອໍເດີໃຫ້ທຸກຄົນເບິ່ງເປັນກໍລະນີສຶກສາເດີເນາະ ຕາມຮູບແບບແພັດເທີນນີ້ເນາະ. ໂອເຄເນາະທຸກຄົນເນາະ ມາ ຖ້າວ່າແທ່ງຂຽວນີ້ກືນກິນແດງ ຂ້ອຍຈະຕາມຊື້ເລີຍເນາະ ຫຼືວ່າມັນປິດເຕັມແບບນີ້ ຂ້ອຍຈະຕາມຊື້ເດີ ຈະໄປຢູ່ທີ່ 36 USDT ເດີທຸກຄົນເດີ. ໂອເຄ ຊື້ຂຶ້ນໄປເລີຍເນາະ. ຍ້ອນຫຍັງຈຶ່ງວ່າກົດຊື້ເນາະ? ທຸກຄົນສັງເກດເບິ່ງເດີເນາະ ໂອກາດທີ່ມັນຈະຂຶ້ນນີ້ມີຫຼາຍເນາະ ເພາະວ່າອະດີດຂອງມັນກໍເຄີຍເກີດເປັນແດງສອງ ກະໂຊນນີ້ໂອກາດທີ່ມັນຈະເກີດເປັນຂຽວສອງນີ້ກໍມີຫຼາຍຄືກັນເນາະ. ມື້ນີ້ແມ່ນປ່ຽນບັນຍາກາດເທຣດເດີທຸກຄົນເດີ ນີ້ ມາເທຣດສົດໆ ນີ້ຜູ້ສາວທຸກຄົນງາມໆ ອາຈານສີສຸກເນາະ ໂອ້ ມາກັບທີມງານເນາະທຸກຄົນເນາະ. ເຫັນບໍ່ ຄືປັດຈຸບັນນີ້ຂຶ້ນໄປແລ້ວ ເຫັນບໍ່ ມັນເກີດຄ້າຍຄຽງຄືກັນເດີທຸກຄົນ ນີ້ເຫັນບໍ່ ຈຸດນີ້ໜຶ່ງ ຈຸດນີ້ສອງ ສາມ ສີ່ເນາະ. ອໍເດີນີ້ວິນງາມໆທຸກຄົນ ນີ້ເຫັນບໍ່ ໜຶ່ງເທັກນິກເທົ່ານັ້ນເນາະ ເຄັດລັບນີ້ມີແຕ່ຂ້ອຍນີ້ແຫຼະບອກເຈົ້າເນາະ ສະນັ້ນເຈົ້າຕ້ອງເອົາໄປປັບໃຊ້ເດີທຸກຄົນເດີ. ມີແຕ່ວ່າລອງເບິ່ງເນາະ